ດອກໄມ້ທີ່ປູກໄວ້ກໍເປັນຕາເບິ່ງຕາແຍງເລີຍພີ່ນ້ອງເອີຍ ງາມ ຢູ່ສວນນີ້ນະ. ໃຜເຄີຍເຫັນດອກຫຍັງນີ້ພີ່ນ້ອງນີ້? ເຂົາວ່າກວມອິນ ຕົ້ນກວມອິນ ແຕ່ວ່າມັນເປັນສີລາຍແຊກ ນີ້ເປັນພຸ່ມຄັກໆ ນີ້. ເສຍດາຍບໍ່ມີນ້ຳຫົດ ໂອ້ຍ ນ້ຳກໍບໍ່ມີ. ນີ້ຄວາມງາມ. ອັນນີ້ກໍເປັນກົກບັກເຂືອເຕ້ຍ ປູກໄດ້ສອງໂຖ. ຖ່າຍພີ່ໃຫ້ນ້ອງເບິ່ງບັນຍາກາດຍາມແລງຢູ່ເຮືອນມື້ນີ້ ມາແຕ່ການຄ່ຳ ແລ້ວກໍເລີຍບໍ່ໄດ້ອອກຮົ້ວອອກສວນ. ຍັງບໍ່ເປັນໝາກຢູ່ເດ້ພີ່ນ້ອງ ຫາກໍເປັນດອກຫັ້ນນະ. ບັກເຂືອເຕ້ຍຈັກຊິເປັນອອກແບບໝາກໃຫຍ່ໝາກນ້ອຍຍັງບໍ່ຮູ້ນີ້. ອັນຕົ້ນຕັງສາຍກຳພ້ານີ້ກໍຂຶ້ນສາຍນີ້ກໍພໍໄດ້ເກັບຢູ່ເດ້ພີ່ນ້ອງເອີຍ ພໍໄດ້ກິນນຳຢູ່ໄດ໋. ໃສ່ຂົ້ວໃສ່ອັນນັ້ນມາກໍພໍໄດ້ເລື່ອຍເອົາລະມັນງາສອງງາ. ເປັນຜັກແພວນີ້ກໍພໍໄດ້ເດັດນະ ປະເພດຊົ່ວກໍພໍໄດ້ມາດຶງມາໃສ່. ປູກໃສ່ໂຖນີ້ແຫ້ງເບິດເລີຍ ນ້ຳບໍ່ມີພີ່ນ້ອງເອີຍ. ບໍ່ແລ້ວເອົາອີກ ນ້ຳກໍໄດ້ ນ້ຳປົບປະບໍ່ມາ. ອັນນີ້ຈະເປັນຕົ້ນດອກແກ້ວເດ້ພີ່ນ້ອງ ໃຜເຄີຍເຫັນກົກດອກແກ້ວນີ້ ຫອມ. ກາງຄືນເພິ່ນຈະບານ ບານລະຫອມຍາມກາງຄືນ ຄັກຕົ້ນອັນນີ້. ໄດ້ຕົ້ນໜຶ່ງກ້າໄວ້. ນີ້ກໍຈະເປັນປ່າຫົວສີໄຄພີ່ນ້ອງ ປູກໄວ້ຢູ່ໜ້າເຮືອນ ປູກໃສ່ປູນ ຖົງປູນຊີມັງນີ້ 2 ປີແລ້ວເດ້ນີ້. ຢາກໍບໍ່ຍາກ ຍ່າງມາເກັບເອົາໂລດ. ປູກປ່າຜັກແພວກໍໄດ້ ບໍ່ໄດ້ຍາກ ພໍບໍ່ລົງຕະຫຼາດພີ່ນ້ອງເອີຍ. ຜັກອີ່ຕູ່ກໍພໍໄດ້ເກັບ ຜັກອີ່ຕູ່ກໍໄດ້ ຂຽວງາມເດ້ ຍອດອົວໆຊະນະ. ອັນນີ້ກໍຈະເປັນເຄືອໝໍ້ນ້ອຍພີ່ນ້ອງເອີຍ ເຄືອໝໍ້ນ້ອຍ. ຊ່ວງນີ້ບໍ່ໄດ້ເກັບມາຄັ້ນມາຍໍ ໃບເພິ່ນຢາກແຫ້ງ. ໂອ້ ໃບຫຼົ່ນຍາມນີ້ ຍາມແລ້ງ ລະດູໃບໄມ້ຫຼົ່ນພີ່ນ້ອງ.